ສະບາຍດີ FC ລົກຜັກ ລົກຜັກເດີ ບໍ່ແມ່ນ ລົກຫຍ້າ ລືມວ່າລົກຜັກ. ຫຍ້ານີ້ນີ້ ກົກອີ່ຫຍັງ ກົກຄືດອກດາວເຮືອງຫັ້ນນະ ໄທວ່າດອກດາວເຮືອງ ກົກກັ່ນກອງເນາະ. ລົກຖິ້ມບໍ່ ຜັກຫອມ ລົກເລີຍບໍ່ ຫຼືວ່າປະ? ລົກແຕ່ໂຕມັນອັນນັ້ນ ທີ່ມັນຍຸກມັນຍະອັນທີ່ໂຕມັນເກີດໃໝ່ປະມັນ ກໍບໍ່ໄດ້ມາຍຸກມາຍະດອກ. ກົກກັ່ນກອງ ໂອ້ ບໍ່ລົງລະເພຈນີ້ ລົງຢູທູບ. ຄ່ຳລະ ໄດ້ລະບໍ່ 6 ໂມງ ຍັງເນາະ. ເຮັດສວນຄົວພຸ້ນ ປູກໃສ່ກະລົບລົດແດ່. ຫຍ້າຫຼາຍໆ ແຕ່ກີ້ໃສ່ຂີ້ງົວຂີ້ຄວາຍແລ້ວ ມັນກິນຝຸ່ນອີ່ມ. ໂອ້ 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 ມົດແດງພີ່ນ້ອງເອີຍ ມົດແດງ ມົດແດງໄຟ. ສົນວຽກຫຼາຍລະປະ ຫຍ້າຖ້ວມເບິດ ສວນຜັກກະເລີຍບໍ່ໄດ້ບົວລະບັດ. ໄປຫາເຮັດວຽກແຕ່ທາງອື່ນ ເລີຍລືມສວນ. ປູກເຄື່ອງປູກຂອງບໍ່ບົວລະບັດ ເພິ່ນກໍບໍ່ງາມແລ້ວພີ່ນ້ອງເອີຍ. ຕ້ອງໃສ່ຝຸ່ນ ພວນດິນໃຫ້ເພື່ອນ. ເອະ ໂອ້ຍເນາະ ຊິຜຸແລ້ວນີ້ ບໍ່ໄດ້ຫັກອອກ ຟາດໂງຍຊິຫົວເດ້. ປະໃຫ້ເມຍເຮັດກໍບໍ່ແລ້ວພີ່ນ້ອງເອີຍ ຕ້ອງໄດ້ມາຊ່ວຍລາວອີກ ເມຍ. ອັນໃດກໍຕ້ອງຜູ້ຊາຍເປັນຫຼັກເນາະພີ່ນ້ອງເນາະ. ຄັນຜູ້ຊາຍບໍ່ເປັນຫຼັກນີ້ກໍບໍ່ໄດ້ໃດ໋. ຫົວໜ້າຄອບຄົວຕ້ອງເປັນຫຼັກ ເຮັດຮົ້ວເຮັດສວນ ຕ້ອງນຳພາເມຍເຮັດ. ເຮັດນຳກໍໄອນຳ ເປັນຄົນເຖົ້າເຈົ້າເຮືອນນະໄດ໋ບາດນີ້. ຕອນບໍ່ທັນລົກກະບໍ່ງາມ ມັນລົກແລ້ວກໍຄືວ່າງາມແດ່ເນາະ. ສວນຄົວ ສວນຄົວບ່າວໂມໄຊ ກັບມາເຮືອນມາຊານບໍ່ໄດ້ຮ້ອງລຳທຳເພງ ຍາມຮ້ອງກໍຮ້ອງ ຍາມລຳກໍລຳ. ໄປສະໜັບສະໜູນແດ່ເດີພີ່ນ້ອງເອີຍ ຊ່ອງບ່າວໂມໄຊ ຮ້ອງເພງນຳ ໝໍລຳພ້ອມ ບວກກັບງານປະຈຳ ເຮັດຮົ້ວເຮັດສວນ ເປັນຊາວຮົ້ວຊາວສວນ ຊາວໄຮ່ຊາວນາພ້ອມພີ່ນ້ອງ. ມື້ນີ້ກໍມາແຕ່ຕັດຫຍ້າ ມາແຕ່ຕັດຫຍ້າ. ຕັດຫຍ້າສອງມື້ຊ້ອນ ໄປຕັດຫຍ້າສວນ. ລົກແລ້ວລະ ຕະກີ້ຫົກເຕັມນີ້ ເຕັມເບິດນະ ມີແຕ່ຫຍ້າ ລົກອອກກໍແປະ. ຕະກີ້ປູກຜັກຫອມ ປູກຜັກຫອມ ອັນນັ້ນ ຜັກຫອມ ປູກຜັກຫອມປົ່ນເດ້ ຜັກຫອມຫອມ ຫອມປົ່ນໃສ່ເລືອດແປ້ງ ໃສ່ ລືມ ໃສ່ລາບໃສ່ກ້ອຍຫັ້ນນະ. ເອົາຈົກບໍ່? ບັດມັນຫຼາຍສຸດແລ້ວມັນກໍຂຶ້ນໂຄ່ນ. ຂຶ້ນໂຄ່ນແລ້ວກໍມັນກໍບໍ່ງາມ. ເອະ ໂອ້ຍ. ຖິ້ມສະກຸງມ່ວງ ໃຫ້ມັນປົກຮາກມ່ວງ ໃຫ້ຮາກມ່ວງຊຸ່ມ. ເຂດນີ້ນີ້ເປັນດິນ ເອີຍ ເຂົ້າຕາເອີຍ ດິນເຂົ້າຕາ. ສິດໄປ ສິດໄປພຸ້ນ ຈະໄດ້ວ່າຍັງກະເດັນມາເຂົ້າຕາຢູ່. ຫ້ວຍ ເມຍນີ້ບໍ່ເວົ້າຫຼາຍຄວາມແທ້ເວີຍ. ຄວນບອກເອົາຈົກ ຄວນວ່າບໍ່ເອົາມາ. ຍາມແລ້ງປູກ ຍາມຝົນນີ້ປູກຍາກ ຝົນລິນຫຼາຍ. ປະຕູຫັ້ນນາ ຕາຍແລ້ວ ອັດປະຕູແຮງປານນັ້ນກໍແຕກເບິດແລ້ວ. ໄມ້ແປ້ນໄມ້ດູ່ກໍບໍ່ຍັງດອກ ອັດຊ່ຳໜຶ່ງຫັ້ນ ຢ່າຊິອັດກະດັກກະດໍຫຼາຍ. ລູກອັດປະຕູ ອັດແທ້ອັດວ່າຈົນຊິແຕກຖິ້ມ. ຈຸນີ້ປູກເບິດແລ້ວເນາະ ປູກຜັກຫົມ ປູກຜັກຫົມ ຊ່ວງແລ້ວກໍຫວ່ານ ຫວ່ານແລ້ວກໍເອົາແກບປົກ ເກີດແລ້ວເດ້ຢູ່ນີ້ ນີ້ ເກີດເບິດລະ ຜັກຫົມແດ່ ຜັກຫອມປ້ອມແດ່. ອັນນີ້ເບ້ຍຜັກກາດດອກ ຜັກຫົມອິດ. ອັນນີ້ໝາກເຜັດພີ່ນ້ອງ ເຜັດ. ອັນນີ້ກໍຄືຜັກບົ້ງໂຕນີ້ ນີ້ຫຼົກໄປຂາຍແດ່ແຫຼະ. ອ້າວ ຄືໃບດ່າງເບິດຜັກບົ້ງນີ້ ຕາຍຄັກ ນ້ອງເອີຍ. ໃບດ່າງນີ້ນີ້ ມັນບໍ່ໄດ້ເງິນແດ່ນີ້. ເອົານ້ຳມາສີດກ່ອນ ຕາຍແລ້ວ ຜັກບົ້ງ ຜັກບົ້ງ. ອັນນີ້ກໍໝາກຖົ່ວ ໃນມັນຫຼົ່ນນະ ໝາກຖົ່ວນີ້ ແຕ່ກີ້ປູກໝາກຖົ່ວ ຂຶ້ນຂ້າງມັນ ແມ່ນໃນຫຼົ່ນມັນເກີດເນາະ. ໂອ້ ເບິ່ງ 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 ເບິ່ງນະ ຂີ້ດິນເຂົ້າຕານີ້ ເຫັນບໍ່ ຢູ່ແຈນີ້ ເຫັນບໍ່ນີ້? ຂີ້ເຫຍື້ອຢູ່ໃນ ເຫັນບໍ່? ບໍ່ ບໍ່ເຫັນ. ຢູ່ລຸ່ມ ຢູ່ລຸ່ມນີ້ ບໍ່ເຫັນ ບໍ່ເຫັນ. ໄປ ດີແລ້ວ ທຸບໄປ. ນີ້ເດ້ ນີ້ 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 ນີ້. ຢູ່ໃສວະ? ເຫັນບໍ່? ເຫັນບໍ່? ເອົາຂຶ້ນ. ອອກແລ້ວບໍ່? ຄັດບໍ່? ເຊົາລະ. ໃບດ່າງໝົດລະ ມື້ອື່ນລົກຂຶ້ນແລ້ວລະ ເປັນນ້ຳມັນຂີ້ແກ່ ມັນບໍ່ໄດ້. ມື້ອື່ນເຊົ້າຄ່ອຍລົງປະມານ ໂອ້ຍ ປະມານ 7 ຂີ້ເຫຍື້ອເຂົ້າຕາພີ່ນ້ອງເອີຍ ຊິຄ່ຳ 6 ໂມງປາຍແລ້ວ 6 ໂມງປາຍ 7 ໂມງ ມື້ອື່ນລົກບໍ່? ມະເຂືອກໍມົດຂຶ້ນນີ້ເນາະ ເບິ່ງພີ່ນ້ອງ ມະເຂືອນີ້ມົດຂຶ້ນ ຕາຍນຳກໍມີ ມົດແດງໄຟພີ່ນ້ອງເອີຍ ນີ້ເດ້ ນີ້ ອູ້ ພຸ້ນ ກັບເພຍແປ້ງ ໂອ້ ເພຍແປ້ງ ເພຍແປ້ງ ໂອ້ ເພຍແປ້ງ ໂອ້ຍ ຄັນບໍ່ແມ່ນໂຕກະສິກຳ ຂ້ອຍເອົາມາທຳອິດບໍ່ຢູ່ ເພຍແປ້ງນີ້ອັນຕະລາຍທີ່ສຸດພີ່ນ້ອງ ລົງປູກໝາກໂມໝາກຫຍັງກະບໍ່ຢູ່ ຄັນເພຍແປ້ງນີ້ລົງ ຄັນເອົາສະໝຸນໄພມາໃຫ້ເພິ່ນບໍ່ຖືກ ບໍ່ຢູ່. ສວນຜັກ ສວນຜັກເຮົາ ໃຫ້ພີ່ນ້ອງເບິ່ງ ລົກໄປຂາຍນຳແນ່ໆເລີຍເດ້ພີ່ນ້ອງ. ອັນນັ້ນພຸ້ນແຫຼະເຮືອນເຮົາ ກະທ່ອມນ້ອຍໆພຸ້ນ ສັງກະສີໝ້ຽງໆພຸ້ນ. ອັນນີ້ກໍເຮືອນຄືກັນ ບໍ່ທັນແລ້ວທັນທົ່ວດອກ. ຂາຍຜັກນຳ ທີ່ດິນນຳ ໃບດ່າງໝົດລະ. ໂອ້ຍເນາະ ສີດກໍບໍ່ທັນດອກ ມີແຕ່ລົກ. ຈົບຄລິບເດີພີ່ນ້ອງເດີ ຂອບອົກຂອບໃຈທີ່ຮັບຊົມເດີ. ມີແຕ່ລົກໂລດ ເພາະວັນຈັນໄປລົກມັນບໍ່ໄດ້. ຈົບຄລິບສ່ຳນີ້ກ່ອນເດີພີ່ນ້ອງເດີ.